ໂອເຄ ສະບາຍດີເນາະ ນ້ອງໆນັກຮຽນທຸກຄົນ ທີ່ເຂົ້າມາຮ່ວມການຮຽນໃນຊົ່ວໂມງນີ້ເນາະ ຫຼືວ່າເວລານີ້ເນາະ. ຕໍ່ໄປນີ້ຂ້າພະເຈົ້າຈະຂໍມາສອນ ແລະກໍແນະນຳກ່ຽວກັບການຫານຄາດຕົວນີ້ເນາະ. ສຳລັບການຫານຄາດນີ້ກໍແມ່ນວິຊາໜຶ່ງໃນຄະນິດສາດທີ່ເຂົານຳໃຊ້ຢ່າງກວ້າງຂວາງເນາະ. ແລະກໍມີຫຼາຍນ້ອງນັກຮຽນທີ່ເຂົາກໍເກັ່ງແລ້ວເນາະ ເກັ່ງ. ມື້ນີ້ຂ້າພະເຈົ້າຈະສອນກ່ຽວກັບບາງຄຸນລັກສະນະທີ່ຈຳເປັນ ແລະນິຍາມເນາະ ແລະກໍພິສູດບາງຄຸນລັກສະນະໃຫ້ເຫັນເນາະ ວ່າມັນໄດ້ມາຈາກໃສ ແລະກໍຍ້ອນຫຍັງຈຶ່ງເປັນແບບນັ້ນເນາະ. ທຳອິດເຮົາໄປນິຍາມເນາະ ນິຍາມ ນິຍາມ ເຂົາວ່າໃຫ້ບັນດາຈຳນວນຖ້ວນເນາະ ໃຫ້ບັນດາຈຳນວນຖ້ວນ A B ເນາະ A B ໂດຍທີ່ວ່າ A ນີ້ເນາະ ຕັ້ງສູນ ເຮົາເວົ້າວ່າ ເຮົາເວົ້າວ່າ A ຫານຄາດ B ເນາະ A ຫານຄາດ B ຫຼືວ່າ ຫຼື A ເປັນອຸປະຄູນເນາະ A ເປັນອຸປະຄູນຂອງ B ຖ້າວ່າຄຸນຄ່າເນາະ ຄຸນຄ່າຈຳນວນ Q ຫຼືໜຶ່ງເນາະ ທີ່ນອນຢູ່ຈຳນວນຖ້ວນເນາະ ທີ່ເຮັດໃຫ້ ທີ່ເຮັດໃຫ້ B ນີ້ເນາະ ເທົ່າກັບ A Q ເນາະ. ແລະເຂົາຈະສັນຍະລັກໂດຍດັ່ງນີ້ເນາະ ສັນຍະລັກ ສັນຍະລັກໂດຍ A ຂີດຊື່ເນາະ B ອັນນີ້ເຂົາອ່ານວ່າ A ຫານຄາດ B ຫຼືວ່າ A ເປັນອຸປະຄູນຂອງ B ຫຼືວ່າອ່ານວ່າ B ຫານຄາດໃຫ້ A ແນວນີ້ເນາະ. ແລ້ວອີກຢ່າງໜຶ່ງເນາະ ເຂົາເວົ້າວ່າ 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 B ຫານຄາດໃຫ້ A ເນາະ B ນີ້ຫານຄາດໃຫ້ A ເຂົາຈະຫານຄາດໃຫ້ A ເຂົາຈະສັນຍະລັກດັ່ງນີ້ເນາະ B ນີ້ສາມຈ້ຳ A ເນາະ. ອັນນີ້ແມ່ນເຂົາອ່ານວ່າ B ຫານຄາດໃຫ້ A ເນາະ. ສ່ວນຕົວນີ້ແມ່ນ A ຫານຄາດ B ຫຼືວ່າ A ເປັນອຸປະຄູນຂອງ B ຫຼືວ່າ B ຫານຄາດໃຫ້ A ເນາະ ມັນກໍທຽບເທົ່າຕົວນີ້. ແລ້ວຄຸນລັກສະນະເນາະ ຄຸນລັກສະນະ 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 ໜຶ່ງ ເຂົາວ່າ ຖ້າວ່າ ຖ້າວ່າ A ເປັນອຸປະຄູນຂອງ B ໂດຍ ແລະ B ຕັ້ງສູນ ຖ້າວ່າ A ນີ້ເນາະ ເປັນອຸປະຄູນຂອງ B ໂດຍທີ່ B ນີ້ຕັ້ງສູນເນາະ ແລ້ວເຮົາຈະໄດ້ວ່າຄ່າສົມບູນຂອງ A ນ້ອຍກວ່າຫຼືເທົ່າຄ່າສົມບູນຂອງ B ເດີ. ອັນນີ້ເອົາມັກໃຊ້ໃນເວລາການແກ້ສົມຜົນເນາະ ການແກ້ສົມຜົນເຈີຜົນຖ້ວນ. ແລ້ວຄຸນລັກສະນະທີສອງເນາະ ເຂົາວ່າ ຖ້າວ່າ A ເປັນອຸປະຄູນຂອງ B ແລະ A ເປັນອຸປະຄູນຂອງ C ຖ້າວ່າ A ເປັນອຸປະຄູນຂອງ B ແລະ A ເປັນອຸປະຄູນຂອງ C ແລ້ວເຮົາຈະຖອນໄດ້ ເຮົາຈະຖອນໄດ້ວ່າ A ນີ້ເປັນອຸປະຄູນຂອງອຳພາ B ບວກໃຫ້ບີຕາ C ເນາະ ໂດຍທີ່ວ່າອຳພາບີຕານີ້ນອນຢູ່ຈຳນວນຖ້ວນເນາະ ແລ້ວເຮົາຈະໄປພິສູດ. ໂອເຄ ເຮົາພິສູດເນາະ ວິທີພິສູດ ອັນນີ້ແມ່ນເຮົາ ຄວນຈື່ເນາະ ຈື່ວ່າຖ້າວ່າ A ເປັນອຸປະຄູນຂອງ B ແລະ A ເປັນອຸປະຄູນຂອງ C ແລ້ວເຮົາຈະສາມາດຂຽນໄດ້ວ່າ A ຈະເປັນອຸປະຄູນຂອງອານຟາ B ບວກໃຫ້ບີຕາ C ເນາະ ໂດຍທີ່ວ່າອານຟາບີຕານີ້ນອນຢູ່ຈຳນວນຖ້ວນເນາະ ແລ້ວເຮົາພິສູດວ່າມັນເປັນແທ້ບໍ່ເນາະ ແລ້ວພິສູດ ໂອເຄ ຈາກນີ້ເນາະ ຈາກສອງບ່ອນນີ້ເນາະ ຈາກບ່ອນວ່າ A ນີ້ເປັນອຸປະຄູນຂອງ B ແລະ A ນີ້ເປັນອຸປະຄູນຂອງ C ແລ້ວຈະຄຸງຄ່າ Q ແລະ Q ຂີດເນາະ ທີ່ນອນຢູ່ຈຳນວນຖ້ວນ ທີ່ເຮັດໃຫ້ເນາະ ທີ່ເຮັດໃຫ້ B ເທົ່າກັບ AQ ເນາະ ແລະ C ນີ້ເທົ່າກັບ AQ ຂີດເນາະ. ໃນເມື່ອນີ້ເຮົາຄູນອານຟາເຂົ້າໃສ່ທັງສອງພາກເນາະ ຂອງສົມຜົນໜຶ່ງນີ້ນະເນາະ ມັນຈະເປັນອານຟາ B ເທົ່າກັບອານຟາ AQ ແມ່ນບໍ່? ແລະບີຕາ ບັດນີ້ເຮົາຄູນບີຕາເຂົ້າ ບີຕາ C ເທົ່າກັບບີຕາ AQ ຂີດເນາະ. ແລ້ວສອງຕົວນີ້ເນາະ ອັນນີ້ເຮົາໝາຍເປັນສົມຜົນໜຶ່ງ ອັນນີ້ເຮົາໝາຍເປັນສົມຜົນທີສອງເນາະ ເອົາໜຶ່ງບວກສອງຊະ ເອົາໜຶ່ງບວກສອງ ແລ້ວທຽບເທົ່າກັບວ່າ ອານຟາບີຕາບວກກັບອານຟາ B ບວກກັບບີຕາ C ເທົ່າກັບ ບັດນີ້ເຮົາແຍກ A ອອກເປັນສ່ວນຄູນເນາະ A ອອກມາ ຍັງເຫຼືອອານຟາ Q ບວກກັບບີຕາ Q ຂີດເນາະ. ບ່ອນນີ້ເຮົາຈະສັງເກດໄດ້ ເຫັນໄດ້ຢ່າງຈະແຈ້ງວ່າ ແລະ ງ່າຍເນາະ ງ່າຍໃນການສັງເກດ. ອັນນີ້ເຮົາຈະສາມາດຂຽນໄດ້ ບ່ອນນີ້ເກີດກໍຕໍ່ເມື່ອ A ນີ້ນະເນາະ ຕ້ອງເປັນອຸປະຄູນຂອງຕົວນີ້ເນາະ A ນີ້ຕ້ອງເປັນອຸປະຄູນຂອງອານຟາ B ບວກບີຕາ C ໂດຍທີ່ວ່າອານຟາບີຕານອນຢູ່ຈຳນວນຖ້ວນເນາະ. ສິ່ງນີ້ທີ່ຄືສິ່ງທີ່ເຮົາຕ້ອງພິສູດເນາະ. ສູດແມ່ນຕົວນີ້ດອກ ແຕ່ວ່າອັນນີ້ແມ່ນວິທີພິສູດວ່າມັນໄດ້ມາຈາກໃສເນາະ ແລ້ວກໍຖືກຕ້ອງບໍ່. ແລ້ວຄຸນລັກສະນະທີສາມເນາະ ຄຸນລັກສະນະທີສາມຕໍ່ໄປ ຄຸນລັກສະນະທີສາມເຂົາວ່າ ຖ້າວ່າອານຟາ ຖ້າວ່າ A ເປັນອຸປະຄູນຂອງ B ຖ້າວ່າ A ເປັນອຸປະຄູນຂອງ B ແລະ A ນີ້ເປັນອຸປະຄູນຂອງ B ເນາະ ບວກຫຼືລົບ C ອັນນີ້ເປັນ B ນະ ສັນຍະລັກ B ແລ້ວເຮົາຈະຖອນໄດ້ວ່າ A ນີ້ ເຮົາສາມາດຂຽນໄດ້ວ່າ A ນີ້ຕ້ອງເປັນອຸປະຄູນຂອງ C ເນາະ. ອັນນີ້ຄືຄຸນລັກສະນະທີ່ເຮົາຄວນຈື່ງ່າຍໆເນາະ. ເຮົາໄປພິສູດຊະ ພິສູດຈາກສອງບ່ອນນີ້ເນາະ ຈາກບ່ອນວ່າ A ນີ້ນະເນາະ ເປັນອຸປະຄູນຂອງ B ແລະ A ນີ້ເປັນອຸປະຄູນຂອງ B ເຮົາຈະພິສູດຕົວບວກຊະກ່ອນເນາະ ແລ້ວຈະຄຸງຄ່າ P ເນາະ Q ທີ່ນອນຢູ່ຈຳນວນຖ້ວນ ທີ່ເຮັດໃຫ້ ເຮົາກໍພິສູດເຊັ່ນດຽວກັນເທິງເນາະ ທີ່ເຮັດໃຫ້ B ນີ້ເທົ່າກັບ AP ແລະ B ບວກ C ນີ້ເທົ່າກັບ AQ ເນາະ. ບ່ອນນີ້ ຈາກສົມຜົນທີສອງນີ້ເນາະ ເຮົາຖອນ B ເນາະ ເຮົາຖອນ C ຖອນ C ເທົ່າກັບ AQ ລົບໃຫ້ B ເນາະ ແຕ່ວ່າ B ນີ້ນະເນາະ B ນີ້ເທົ່າກັບ AP ເນາະ ແລ້ວ C ຈະສາມາດເທົ່າກັບ AQ ລົບໃຫ້ AP ເນາະ. ອັນນີ້ຈະເທົ່າ ແຍກ A ອອກເປັນສ່ວນຄູນ ນີ້ເປັນ A ຄູນໃຫ້ Q ລົບໃຫ້ P ແລ້ວຈາກບ່ອນນີ້ນະ ບ່ອນນີ້ເທົ່າແນວນີ້ແມ່ນບໍ່? Q ລົບໃຫ້ P ເຮົາສັງເກດໄດ້ ເຫັນໄດ້ຢ່າງຈະແຈ້ງວ່າ ອັນນີ້ເປັນ C ເດີ ອັນນີ້ເປັນ C ອັນນີ້ນະ ເປັນ C ສັງເກດໄດ້ ເຫັນໄດ້ຢ່າງຈະແຈ້ງວ່າ A ນີ້ນະເນາະ A ນີ້ຕ້ອງເປັນອຸປະຄູນຂອງ C ເນາະ. ນີ້ຄືສິ່ງທີ່ເຮົາຕ້ອງການພິສູດ. ແລ້ວຄຸນລັກສະນະທີສີ່ ອໍ ຍັງເນາະ ຍັງຕົວເຄື່ອງໝາຍລົບເນາະ ລົບເຮົາກໍພິສູດເຊັ່ນດຽວກັນເນາະ. ເຮົາກໍພິສູດເຊັ່ນດຽວກັນ ຈາກຕົວນີ້ເນາະ ຈາກ A ເປັນອຸປະຄູນຂອງ B ແລະ A ນີ້ເປັນອຸປະຄູນຂອງ B ລົບ C ເຮົາປ່ຽນເຄື່ອງໝາຍຊື່ໆເນາະ ແລ້ວຄຸນຄ່າ Q Q ຂີດເນາະ ນອນຢູ່ຈຳນວນຖ້ວນທີ່ເຮັດໃຫ້ B ນີ້ເທົ່າກັບ Q ເທົ່າກັບ AQ ເນາະ ເທົ່າກັບ AQ ແລະ B ລົບ C ນີ້ເທົ່າກັບ AQ ຂີດ. ເຮົາກໍຖອນ C ເຊັ່ນດຽວກັນນະ ຈາກສົມຜົນທີສອງນີ້ເນາະ ເຮົາຖອນ C ຈະເທົ່າຫຍັງ? C ຈະເທົ່າກັບ B ລົບໃຫ້ AQ ຂີດແມ່ນບໍ່? ແຕ່ວ່າ B ນີ້ເທົ່າກັບ AQ ແລ້ວບ່ອນນີ້ເຮົາຈະສາມາດຂຽນໄດ້ວ່າເປັນ AQ ລົບໃຫ້ AQ ຂີດເນາະ ແລ້ວແຍກ A ອອກ C ເທົ່າກັບ A ຄູນກັບ Q ລົບໃຫ້ Q ຂີດເນາະ. ແລ້ວບ່ອນນີ້ເຮົາສັງເກດໄດ້ຢ່າງຈະແຈ້ງວ່າ A ນີ້ເນາະ ຕ້ອງເປັນອຸປະຄູນຂອງ C. ດັ່ງນັ້ນ ເຮົາສະຫຼຸບໄດ້ວ່າ ສະຫຼຸບໄດ້ວ່າ ຖ້າ A ເປັນອຸປະຄູນຂອງ B ແລະ A ເປັນອຸປະຄູນຂອງ B ນີ້ບວກລົບ C ຖອນໄດ້ A ນີ້ຕ້ອງເປັນອຸປະຄູນຂອງ C ນະ. ນີ້ຄືສິ່ງທີ່ເຮົາຕ້ອງການພິສູດ. ແລ້ວຫຼັກການຕໍ່ໄປເນາະ ຫຼັກການຕໍ່ໄປ ເຂົາເອີ້ນວ່າ ຖ້າວ່າ A ເປັນອຸປະຄູນຂອງ B ແລະ B ເປັນອຸປະຄູນຂອງ C ເນາະ. ຫຼັກການທີສີ່ເນາະ ຄຸນລັກສະນະທີສີ່ ຄຸນລັກສະນະທີສີ່ ບໍ່ແມ່ນຫຼັກການນະ ຄຸນລັກສະນະທີສີ່ ຖ້າວ່າ A ເປັນອຸປະຄູນຂອງ B ເນາະ ແລະ B ນີ້ເປັນອຸປະຄູນຂອງ C ເຮົາຈະໄດ້ວ່າ A ນີ້ກໍເປັນອຸປະຄູນຂອງ C ເນາະ. ວິທີພິສູດມັນກໍງ່າຍໆຄືດຽວນະ. ແລ້ວພິສູດເນາະ ພິສູດຈາກບ່ອນນີ້ເນາະ ຈາກສອງບ່ອນນີ້ ຈາກ A ເປັນອຸປະຄູນຂອງ B ແລະ B ເປັນອຸປະຄູນຂອງ C ແລ້ວຄຸນຄ່າ Q Q ຂີດທີ່ນອນຢູ່ຈຳນວນຖ້ວນນີ້ເນາະ ທີ່ເຮັດໃຫ້ B ນີ້ເທົ່າກັບ AQ ແລະ C ນີ້ເທົ່າກັບ BQ ຂີດເນາະ. ແຕ່ວ່າ B ນີ້ນະເນາະ B ນີ້ເຮົາເທົ່າກັບ AQ ແລ້ວເນາະ. ຈາກບ່ອນ C ນີ້ C ເທົ່າກັບ ແທນຄ່າຂອງ B ເຂົ້າໄປເປັນ AQ ຄູນກັບ Q ຂີດເນາະ ເທົ່າກັບ A ຄູນກັບ Q Q ຂີດເນາະ. ບ່ອນນີ້ເຮົາເຫັນໄດ້ຢ່າງຈະແຈ້ງວ່າ A ນີ້ເປັນອຸປະຄູນຂອງ C ເນາະ. ນີ້ຄືສິ່ງທີ່ເຮົາຕ້ອງການພິສູດ. ໂອເຄ ແລ້ວຄຸນລັກສະນະທີຫ້າເນາະ ຄຸນລັກສະນະທີຫ້າ ເຂົາວ່າ ຖ້າວ່າ A ເປັນອຸປະຄູນຂອງ B ຖ້າວ່າ A ເປັນອຸປະຄູນຂອງ B ແລ້ວ C ນີ້ເປັນອຸປະຄູນຂອງ D ເຮົາຈະໄດ້ວ່າ AC ນີ້ກໍເປັນອຸປະຄູນຂອງ BD ເນາະ. ບັນດາຄຸນລັກສະນະນີ້ງ່າຍໆລອງເນາະ ງ່າຍໆ ແຕ່ວ່າເຮົາຈະມາບອກໜ້ອຍໜຶ່ງກ່ຽວກັບວິທີພິສູດຊື່ໆ. ແລ້ວວິທີພິສູດມັນກໍເຊັ່ນດຽວກັນ ເຮົາພິສູດເຖິງນັ້ນແຫຼະ ພິສູດຈາກບ່ອນວ່າ A ນີ້ເປັນອຸປະຄູນຂອງ B ແລະ C ນີ້ເປັນອຸປະຄູນຂອງ D ແລ້ວຈະຄຸງຂາ Q ເນາະ Q ຂີດ ທີ່ນອນຢູ່ຈຳນວນທົວນີ້ນະເນາະ ທີ່ເຮັດໃຫ້ B ນີ້ເທົ່າກັບ AQ ແລະ D ນີ້ເທົ່າກັບ CQ ຂີດເນາະ ແລ້ວເຮົາຄູນກັນ ເອົາສົມຜົນໜຶ່ງຄູນໃຫ້ສົມຜົນທີສອງ ເຮົາກໍຈະໄດ້ວ່າ BD ເທົ່າກັບ AQ ເນາະ ຄູນກັບ CQ ຂີດນະ ບ່ອນນີ້ເຮົາຈະເທົ່າກັບ AC ເນາະ ຄູນກັບ QQ ຂີດເນາະ. ບ່ອນນີ້ເຮົາສັງເກດ ແລະ ເຫັນຢ່າງຈະແຈ້ງວ່າ A ນີ້ເປັນອຸປະຄູນຂອງ BC ເນາະ. ອັນນີ້ເຮົາຖອນໄລ່ AC ນີ້ເປັນອຸປະຄູນຂອງ BD ນະ. ນີ້ຄືສິ່ງທີ່ເຮົາຕ້ອງການພິສູດເນາະ. ແລ້ວຍັງອີກ ຄຸນລັກສະນະທີຫົກເນາະ ເຮົາວ່າ ຖ້າວ່າ A ເປັນອຸປະຄູນຂອງ B ຖ້າວ່າ A ນີ້ເປັນອຸປະຄູນຂອງ B ແລະ B ນີ້ພັດເປັນອຸປະຄູນຂອງ A ເຮົາຈະຖອນໄດ້ວ່າ ຄ່າສະບູນຂອງ A ນີ້ເທົ່າຄ່າສະບູນຂອງ B ເນາະ. ຖ້າວ່າ A ເປັນອຸປະຄູນຂອງ B ແລະ B ກໍເປັນອຸປະຄູນຂອງ A ສະແດງວ່າ A ຕ້ອງເທົ່າ B ແມ່ນບໍ່? ງ່າຍໆຊື່ໆ ແລະມັນກໍເຫັນໄດ້ຢ່າງຈະແຈ້ງເນາະ ບ່ອນນີ້ນະ. ເຮົາພິສູດກໍໄດ້ ແຕ່ວ່າພິສູດມັນກໍພິສູດເຊັ່ນດຽວກັນ ເຮົາພິສູດເຖິງນັ້ນແຫຼະ. ໂອເຄ ຍັງບັນດາຫຼັກແກນເນາະ ເຂົາເອີ້ນວ່າຫຼັກແກນເທວແຣມ ຫຼັກແກນເທວແຣມ ຫຼັກແກນເທວແຣມແມ່ນຈະມາພິສູດທາງຫຼັງເນາະ. ອັນນີ້ເຮົາເບິ່ງເທົ່ານີ້ຊະກ່ອນ. ສິ່ງໃດທີ່ເວົ້າຜິດພາດໄປກໍຂໍໂທດຂໍອະໄພນຳ. ອັນນີ້ຄືການພິສູດບາງຄຸນລັກສະນະທີ່ງ່າຍໆເນາະ ທີ່ເຮົາຄວນຈື່ ວ່າຊັ້ນຊະ ເຮົາຄວນຈື່. ແລ້ວຂໍຂອບໃຈ ຂໍຄຳມາ subscribe ແລ້ວກໍກົດໄລ ແຊ. ໂອເຄ thank you.